ບໍ່ຮູ້ວ່າພີ່ນ້ອງຝັ່ງໄທນີ້ເຄີຍກິນໜໍ່ແບບນີ້ຫຼືບໍ່ເນາະ. ອາຫານນີ້ຫາຢູ່ປ່າພຸ້ນເນາະ ຫາກິນຕາມທຳມະຊາດເລີຍເນາະ. ເອົາໃຫ້ອະ ໂອ້ ໃຫ້ແທ້ບໍ່? ນີ້ເປັນວິຖີຊີວິດຂອງຊົນເຜົ່າກູມຸເຮົາຢູ່ເຂດນອກເມືອງ. ຕ້ອງໄດ້ໄປຊອກເອົາຢູ່ປ່າເນາະ ບໍ່ໄດ້ໄປກໍບໍ່ໄດ້ກິນເນາະ ເພາະວ່າບໍ່ມີຕະຫຼາດ. ອັນຂາວໆຢູ່ໃນນີ້ຈະເປັນອັນເຂົ້າສານ ກ່ອນໃສ່ເຫຼົ້າໄຫ. ກັບສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ. ມື້ນີ້ກະມາພົບມາພໍ້ກັນອີກເຊັ່ນເກົ່າເຊັ່ນເຄີຍກັບຂ້ອຍບ່າວຫຼັງ. ດຽວມື້ນີ້ບ່າວຫຼັງຈະພາພໍ່ແມ່ພີ່ນ້ອງມາເບິ່ງອາຫານການກິນ ອາຫານຕອນແລງຂອງຊາວບ້ານຢູ່ດອຍວ່າເຂົາເຈົ້າເຮັດຫຍັງກິນເນາະຕອນແລງ ມາເບິ່ງນຳກັນເລີຍ. ນີ້ເນາະ ພໍດີບ່າວຫຼັງຂີ່ລົດກາຍມາ ປາໂທ້ ເຫັນອັນຊາວບ້ານເຜົາໜໍ່ ປາໂທ້ ໄປເອົາຢູ່ສວນຢູ່ໄຮ່ມາຕິ. ໄດ້ຫຼາຍບໍ່? ປາ ຫຼາຍບໍ່? ໂອ້ ເຕັມຖົງຫັ້ນເນາະ. ປາໂທ້ ອັນນີ້ໝົກຫຍັງນີ້? ເຫັດ ໝົກເຫັດ. ເຫັດກໍເອົາຢູ່ປ່າພຸ້ນຕິ? ເຫັດທຳມະຊາດ. ເຫັດທຳມະຊາດເນາະ ໜໍ່ທຳມະຊາດ ເຫັດທຳມະຊາດ. ອາຫານນີ້ຫາຢູ່ປ່າພຸ້ນເນາະ. ຫາກິນຕາມທຳມະຊາດເລີຍເນາະ. ໄປທຸກມື້ບໍ່ ໄປຫາຢູ່ຫາກິນນີ້? ບາງມື້ກໍພັກ. ປາ ອັນນີ້ມັນໜໍ່ຂົມໄດ້ບັກຫຼາຍໆເນາະນີ້. ແລ້ວກໍເຜົາໜໍ່ຂົມ. ໂອ້ ໄໝ້ແລ້ວບໍ່ນີ້? ລືມເບິ່ງ. ບໍ່ຮູ້ວ່າພີ່ນ້ອງຝັ່ງໄທນີ້ເຄີຍກິນໜໍ່ແບບນີ້ຫຼືບໍ່ເນາະ. ຖ້າວ່າພີ່ນ້ອງທ່ານໃດເຄີຍກິນໜໍ່ຂົມແບບນີ້ ຄອມເມັນບອກແດ່ເດີນີ້. ໜໍ່ຂົມຕາມທຳມະຊາດນີ້ ເອົາເຜົາໄຟນະ ນີ້ນະ ນີ້ເອົາໜໍ່ແບບນີ້ ເຜົາໄຟເລີຍ. ເອົາເຜົາໄຟແລ້ວກະໄໝ້ແບບນີ້ ແລ້ວກະປອກເປືອກອອກມາ ແລ້ວກະເປັນແບບນີ້ເນາະ. ນີ້ ໜໍ່ຂົມ ໜໍ່ທຳມະຊາດຢູ່ຕາມປ່າຕາມດົງເລີຍ. ຊາວບ້ານເຂົາເຈົ້າໄປໄຮ່ໄປສວນ ແລ້ວກໍໄປຫາຢູ່ຫາກິນຕາມທຳມະຊາດເນາະ. ບໍ່ຮູ້ວ່າພີ່ນ້ອງທາງຝັ່ງໄທເຄີຍກິນໜໍ່ຂົມ ເຄີຍກິນເຜົາໜໍ່ຂົມແບບນີ້ຫຼືບໍ່ເນາະ. ພໍ່ແມ່ພີ່ນ້ອງທ່ານໃດເຄີຍກິນໜໍ່ຂົມແບບນີ້ ຄອມເມັນບອກບ່າວຫຼັງແດ່ເດີ ວ່າລົດຊາດເປັນແບບໃດເນາະ. ນີ້ ຫຼືວ່າພໍ່ແມ່ພີ່ນ້ອງຄົນໄທຢາກໄດ້ໄປກິນບໍ່ນີ້ ບ່າວຫຼັງຈະຝາກໄປໃຫ້. ເອົາໃຫ້ອະ ໂອ້ ໃຫ້ແທ້ບໍ່? ໃຫ້ແທ້ບໍ່? ໂອ້ ຂອບໃຈຫຼາຍໆເດີ. ໜັກໄປຊອກ. ຂອບໃຈຫຼາຍໆ. ໂອ້ ນີ້ ຊາວບ້ານເອົາໜໍ່ຂົມໃຫ້ບ່າວຫຼັງ. ເອົາໃຫ້ລະ. ໂອ້ ຂອບໃຈຫຼາຍໆ. ໂອ້ ນີ້ ຄົບນີ້. ຊີມອັນໜຶ່ງໄດ້ບໍ່ນີ້? ຊີມເຢີ. ດຽວບ່າວຫຼັງຂໍກິນໜໍ່ຕື່ມອັນໜຶ່ງ. ຕົວນີ້ອະ ຕົວນີ້ເນາະ. ເລືອກ ລອງລະ ລອງເບິ່ງນີ້ ບ່າວຫຼັງລອງກິນໜໍ່ຂົມເບິ່ງເປັນຈັ່ງໃດ ແຊບບໍ່? ປາດ ຄວັນໄຟນີ້ກໍໄດ້. ນີ້ ໜໍ່ຂົມ ສົດໆ ຮ້ອນໆ ອອກຈາກເຕົາໄຟໃໝ່ໆ. ໂທ້ ນີ້ ປອກສາ ໂອ້ ແຊບເນາະ. ກໍບໍ່ຂົມປານໃດເດ້. ຖ້າເອົາກັບແຈ່ວນີ້ແຮ່ງແຊບກວ່ານີ້ເນາະ. ໂອ້ ອັນນີ້ຖ້າບໍ່ຂົມອັນນີ້ເນາະ. ໂອ້ ຕົວນີ້ຂົມນະ. ໂອ້ ຍອດມັນນີ້ບໍ່ຂົມ. ຕົວນີ້ຂົມ ຫົວມັນຂົມ. ໂອ້ ອັນນີ້ກໍກຳລັງເຜົາໜໍ່ນີ້. ອາຫານແລງ ເຜົາໜໍ່ຂົມ. ໄປນຳບໍ່? ບໍ່ໄປ. ນີ້ເຮົາຂີ່ລົດເຂົ້າໄປໃນບ້ານນີ້ ໄປເຮືອນບຸນທ່ຽງນີ້. ໄປບໍ່? ໄປແລ້ວຂຶ້ນມາຊັ້ນນະ. ນັ່ງດີເນາະ. ໄດ້ຜູ້ໂດຍສານແລ້ວບັດນີ້ ໄປສົ່ງແທັກຊີກ່ອນ. ອ້າວ ຮອດແລ້ວ. ໂອ້ ເຮັດວຽກເຮືອນບໍ່ແມ່ເຖົ້າ ພາຟືນ? ມີບໍ່? ນີ້ເນາະ. ບາດນີ້ ໂອ້ຍ ບໍ່ຖືກເວີຍ. ບໍ່ໄດ້ພາດົນແລ້ວ ລືມລະ. ບໍ່ຖືກເວີຍ. ໂອ້ຍ ບໍ່ໄດ້ ບໍ່ໄດ້ ອັນນີ້ນະ ມາເປັນເຂີຍກຸມຸບໍ່ໄດ້ບໍ່ ອັນນີ້. ເດ້ ໄດ້ແລ້ວອັນນີ້ນະ ອັນນີ້ເນາະ. ສ່ຳນີ້ໄດ້ແລ້ວບໍ່? ພາໄດ້ໄໝ? ສ່ຳນີ້ນະ. ເມື່ອກີ້ເຮັດຢອກຊື່ໆເນາະ. ສ່ຳນີ້ເນາະ. ລອງຜ່າຟືນອັນໃຫ້ແມ່ເຖົ້າດົນໜຶ່ງລອງເບິ່ງ ເພາະວ່າບ່າວຫຼັ່ງບໍ່ໄດ້ຜ່າຟືນດົນແລ້ວ. ກຳລັງຄົວກິນຕິ? ແມ່ເຖົ້າລາວອັນກຳລັງໜຶ້ງເຂົ້າຄົວກິນ ເພາະວ່າຕອນນີ້ກະເລີ່ມແລງລະ ເລີ່ມເຮັດວຽກເຮືອນ. ແມ່ເອື້ອຍລາວຟັດເຂົ້າ ຂຶ້ນໄປເບິ່ງໄດ້ບໍ່? ອັນນີ້ກໍເປັນວິຖີຊີວິດຂອງຊົນເຜົ່າກູມຸເຮົາຢູ່ເຂດນອກເມືອງ. ໝູ່ບ້ານນີ້ກໍຢູ່ຈອມດອຍພີ້ເດ້ ຢູ່ໄກຈາກຕົວເມືອງຫຼາຍກິໂລເລີຍ. ມື້ນີ້ບ່າວຫຼັ່ງກໍມາເບິ່ງເນາະ ກໍເກັບພາບບັນຍາກາດມາເບິ່ງນຳກັນ. ຕຳເຂົ້າແລ້ວກໍເອົາມາຟັດເນາະ. ອັນນີ້ເຂົ້າໄຮ່ເຂົ້ານານີ້ ເຂົ້າໄຮ່. ໂອ້ ເມື່ອກີ້ກະບ່າວຫຼັ່ງໄປເຫັນເອື້ອຍລາວຟັດເຂົ້າ ເບິ່ງກັນແບບ ມາເບິ່ງແລ້ວກະແບບຄ້າຍຄືແບບຍ້ອນຍຸກໄປຢູ່ໃນສະໄໝແຕ່ກີ້ນະ ເພາະວ່າບ້ານຂອງບ່າວຫຼັ່ງສະໄໝແຕ່ກີ້ກະເປັນແບບນີ້ຄືກັນ ແລ້ວກໍຟັດເຂົ້າ ເຮັດວຽກແບບນີ້ຄືກັນເນາະ. ມື້ນີ້ບ່າວຫຼັ່ງກໍໄດ້ກັບມາເບິ່ງ ກໍຄິດຮອດສະໄໝແຕ່ກີ້ເລີຍ. ບ່າວຫຼັ່ງເກັບພາບບັນຍາກາດແບບນີ້ກໍຢາກຈະບັນທຶກໄວ້ເນາະ ບັນທຶກໄວ້ໃຫ້ຄົນລຸ້ນໃໝ່ໄດ້ເບິ່ງວ່າ ປີ 2025 ນີ້ ການໃຊ້ຊີວິດຂອງຄົນຢູ່ເຂດດອຍນີ້ເປັນຈັ່ງໃດ? ອີກ 10 ປີ 20 ປີຂ້າງໜ້ານີ້ຈະມີການປ່ຽນແປງ ຈະມີການພັດທະນາ ມີການຈະເລີນໄປຮອດຂະໜາດໃດ ກໍບ່າວຫຼັ່ງກໍເກັບພາບບັນຍາກາດຕົວນີ້ເອົາໄວ້ເນາະ. ຕ່າງຈາກສະໄໝແຕ່ກີ້ຕອນທີ່ບ່າວຫຼັ່ງຍັງນ້ອຍນະ ບ້ານຂອງບ່າວຫຼັ່ງກໍເປັນລັກສະນະແບບນີ້ ແຕ່ວ່າສະໄໝແຕ່ກີ້ມັນບໍ່ມີກ້ອງ ບໍ່ມີກ້ອງ ບໍ່ມີມືຖືໄວ້ບັນທຶກພາບນະ. ແຕ່ວ່າສະໄໝຕອນນີ້ບ່າວຫຼັ່ງມີກ້ອງແລ້ວ ມີກ້ອງມີມືຖືເກັບພາບໄວ້ແລ້ວ ກໍເລີຍວ່າມາເກັບພາບ ເກັບວິດີໂອ ບັນທຶກໄວ້ໃຫ້ຄົນລຸ້ນໃໝ່ໄດ້ເບິ່ງໄດ້ຊົມນຳກັນເນາະ. ໂອ້ ນີ້ ອ້າຍບ່າວນ້ອຍພາບ່າວຫຼັ່ງຍ່າງລົງມາຮອດທາງລຸ່ມນີ້ ກະມາຈວບບ້ານຄົນ. ປາໂທ້ ຢູ່ແຖວລຸ່ມນີ້ກະມີບ້ານຄົນຫຼາຍຫຼັງເລີຍ. ຢູ່ດ້ານຝັ່ງນັ້ນກະມີບ້ານຄົນຫຼາຍຫຼັງເນາະ. ລົງມາທາງດ້ານນີ້ກໍມີໝູ່ບ້ານຄົນອີກຫຼາຍຫຼັງ. ໄປ ບາດນີ້ໄປເບິ່ງນຳກັນເລີຍວ່າເປັນຈັ່ງໃດ. ໂອ້ ອັນນີ້ກະນີ້ ລອງເບິ່ງແຕກບໍ່? ຄັນແຕກໄດ້ຊື້ ໄດ້ຮັບຜິດຊອບເອົາເລີຍ. ລອງເບິ່ງ ທົດສອບກ່ອນ. ອັນນີ້ຈະເປັນອັນໄຮ່ເຫຼົ້າເນາະ. ຖ້າວ່າເປັນໄຮ່ແບບນີ້ນີ້ ຂາຍອັນໜຶ່ງນີ້ 120,000 ຖ້າວ່າບໍ່ມີເຫຼົ້ານະ. ຖ້າວ່າເຮົາຊື້ເອົາໄຮ່ແບບນີ້ກັບເຮືອນເລີຍນີ້ ໄຮ່ໜຶ່ງແບບນີ້ນີ້ 120,000 ກີບ. ຖ້າວ່າເຮົາຊື້ກິນເຫຼົ້າໄຮ່ນີ້ 100,000 ແຕ່ວ່າໄດ້ກິນແຕ່ເຫຼົ້າ ບໍ່ໄດ້ເອົາໄຮ່ ປະມານນີ້. ແມ່ເຖົ້າ ແຕງເມີເພີ ອັນນີ້ແມ່ນຫຍັງນີ້? ໝົກຫຍັງນີ້? ໝົກເຫັດ. ຂໍຈັບໄດ້ບໍ່? ອັນນີ້ແມ່ນໝົກເຫັດເນາະ. ໝົກເຫັດທຳມະຊາດ. ບໍ່ໄດ້ປູກຕິ? ບໍ່. ໄປເອົາຢູ່ໄຮ່ຢູ່ສວນມາ. ນີ້ເປັນໝົກເຫັດຢູ່ປ່າເນາະ ເຫັດທຳມະຊາດ ບໍ່ໄດ້ປູກເລີຍ ໄປເອົາຢູ່ໄຮ່ຢູ່ສວນມາ. ແມ່ເຖົ້າເຮັດກິນມື້ແລງຕິ? ກິນມື້ນີ້. ກິນມື້ແລງ. ແມ່ເຖົ້າ ຂອງກິນແມ່ເຖົ້າໄປຊື້ຢູ່ຕະຫຼາດບໍ່? ບໍ່ໄດ້ໄປບໍ່? ບໍ່. ບໍ່ໄດ້ໄປເນາະ. ຢູ່ ໃຜໄປເອົາ? ມີແຕ່ໄປຊອກເອົາຢູ່ປ່າເນາະ. ແມ່ນ. ຖືວ່າຢູ່ບ້ານນີ້ບໍ່ມີຕະຫຼາດເນາະ. ບໍ່ມີ. ມີແຕ່ໄປ ຄັນຢາກກິນໄປຊອກຢູ່ປ່າ. ຢາກກິນໄປຊອກ. ຄັນຜູ້ໃດບໍ່ໄປຊອກບໍ່ໄດ້ກິນ. ບໍ່ໄປບໍ່ໄດ້ກິນເນາະ. ອັນນີ້ນົກ ເພື່ອຢູ່ໝູ່ບ້ານຢູ່ເຂດດອຍແຕ່ລະບ່ອນນີ້ຈະບໍ່ມີຕະຫຼາດເນາະ. ນີ້ ອັນນີ້ຈະເປັນໝົກເຫັດ ໝົກເຫັດຢູ່ປ່າ ໝົກເຫັດທຳມະຊາດ. ຜູ້ໃດທີ່ຢາກຈະກິນຜັກເປັນໝ້ຽງແບບນີ້ນະ ຕ້ອງໄດ້ໄປຊອກເອົາຢູ່ປ່າເນາະ ໄປຫາຢູ່ຫາກິນ. ບໍ່ໄດ້ໄປກໍບໍ່ໄດ້ກິນເນາະ ເພາະວ່າບໍ່ມີຕະຫຼາດ. ໄປທຸກມື້ເນາະ. ໄປທຸກມື້. ອັນນີ້ແມ່ນຫຍັງອັນນີ້ນະ? ອັນນີ້ນະ ອັນນີ້ກໍເປັນແປ້ງ ນັ້ນນະ ແປ້ງເຮັດເຫຼົ້າໄຮ່. ນັ້ນນະ. ນີ້ ອັນຂາວໆຢູ່ໃນນີ້ຈະເປັນອັນເຂົ້າສານ. ຈະເອົາເຂົ້າສານນີ້ໃສ່ໃນຄົກ ແລ້ວກໍຕຳ ຕຳໃຫ້ໝຸ່ນ ຕຳໃຫ້ໝຸ່ນ. ຫຼັງຈາກທີ່ຕຳໝຸ່ນຕຳແຫຼກແລ້ວກໍເອົາໃສ່ນ້ຳ ນ້ຳແລ້ວກໍປັ່ນ ປັ່ນໃຫ້ເປັນກ້ອນແບບນີ້. ແມ່ນ. ແລ້ວຂີ້ກຽບຂີ້ຫຳເລີຍດູ ກໍເອົາທາຂີ້ກຽບຂີ້ຫຳ ແລ້ວກໍເອົາໄປ ປະມານນີ້ເນາະ ໄປຕາກໃຫ້ແຫ້ງ. ກໍຖືວ່າແບບຕຳເຂົ້າສານນີ້ໃຫ້ມັນແຫຼກ ແລ້ວກໍໃສ່ນ້ຳ ແລ້ວກໍປັ່ນໃຫ້ມັນເປັນກ້ອນແບບນີ້. ນັ້ນນະ. ຫຼັງຈາກເປັນກ້ອນແບບນີ້ແລ້ວກໍເອົາຂີ້ກຽບຂີ້ຫຳມາໂອບໃສ່. ນັ້ນນະ. ແລ້ວກໍໄດ້ເປັນກ້ອນແບບນີ້. ໂອເຄ ໄຮ່ໜຶ່ງນີ້ໃສ່ຈັກກ້ອນ? ໄຮ່ໜຶ່ງນີ້ ບາງຄົນກໍອາດຈະໃສ່ກ້ອນໜຶ່ງ ເພື່ອໃຫ້ມັນໄດ້ກິນເນາະ. ບາງທີອາດເຮັດເປັນກ້ອນນ້ອຍໆ ແລ້ວກໍໃສ່ ແຄ່ນັ້ນ. ໂອເຄ ປະມານນີ້ເນາະ. ນີ້ ອັນນີ້ເປັນກ້ອນໃສ່ເລົ້າໄຮ່ ແປ້ງ ແປ້ງເນາະ ແປ້ງໃສ່ເລົ້າໄຮ່. ຕາກແດດປະມານຈັກມື້ຕາກນີ້? ກໍບໍ່ຮູ້ ບໍ່ຮູ້ກັນນະ ຖາມນຳຄົນເຖົ້າ. ຕາກແດດມັນແຫ້ງເນາະ. ໝົກປາ ໝົກປາ ໝົກປູ. ໂອ້ ຊິໄດ້ເອົາໝົກແຕ່ບໍ່ມື້ນີ້? ມາເບິ່ງນີ້ ບັນຍາກາດຍາມແລງ ໝົກປາ ໝົກປູເນາະ. ເອົາ ປູ ອຽນ ໝົກອຽນເດ້ ປະສົມກັນເລີຍ. ບໍ່ ໝົກຂອງໃຜຂອງມັນ. ອັນໝົກໃຫຍ່ນີ້ໝົກຫຍັງນີ້? ອັນນີ້ໝົກຫຍັງ ໝົກໃຫຍ່ນີ້? ປູ ປູ. ອັນນີ້ເດີ ປານ້ອຍ ປານ້ອຍນີ້. ອຽນ. ປູ ປາ ອຽນ. ໂອ້ ເລກອອກລະຕິມື້ນີ້ເນາະ ເລກຊິອອກແລ້ວເນາະມື້ນີ້ນະ. FC ທ່ານໃດ ພີ່ນ້ອງທ່ານໃດທີ່ຕິດຕາມ ໄປຊື້ເລກເດີ ບາງທີອາດໂຊກດີຖືກເນາະ. ນີ້ ຕົວນີ້ອາດຈະເປັນນວກເນາະ. ໃສ່ ເອົາແມ່ນຫຍັງເຮັດນີ້? ເອົາອັນນ່າ ເອີ້ນວ່າກາບໄມ້ ມັນຫຍັງ ໄມ້ສາງ. ກາບໄມ້ສາງ. ໂດຍ. ໂອ້ ອັນນີ້ແມ່ນກາບໄມ້ສາງເນາະ. ນີ້ຈະແມ່ນກຸບເນາະ ເປັນກຸບ ແຕ່ງເອງເນາະນີ້ນະ. ໂດຍ. ເອົາກາບໄມ້ສາງນະມາແຕ່ງເປັນກຸບແບບນີ້. ດຽວຈະລອງເບິ່ງ ຄືຫຼືບໍ່? ສັກທາງໜຶ່ງ. ໂອ້ຍ ເກາະດັງນີ້ບໍ່? ບໍ່ເທົ່າໃດ. ແບບນີ້ເນາະ ກໍຈະປະມານນີ້. ເຢັນແນ່ເນາະ. ຊາວບ້ານຢູ່ນີ້ນີ້ ບໍ່ວ່າຈະເປັນໂອຕັກນ້ຳ ຫຼືວ່າພ້າ ເປັນໝວກ ເປັນຖ້ວຍ ເປັນບ່ວງເຄື່ອງໃຊ້ ກໍຈະເອົາຈາກເຄື່ອງ ຈາກທຳມະຊາດມາໃຊ້ເລີຍນະ. ໝູ່ບ້ານຢູ່ນີ້ກໍຈະມີສາມຈຸດເນາະ ຈະມີຈຸດນີ້ຈຸດໜຶ່ງ ແລ້ວກະຢູ່ດ້ານລຸ່ມຈຸດໜຶ່ງ ແລ້ວກໍມາທາງດ້ານນີ້ອີກຈຸດໜຶ່ງ ແລ້ວກະທາງດ້ານນີ້ກໍຈະມີໂຮງຮຽນ. ສ່ວນເສັ້ນທາງກໍຈະຜ່ານລະຫວ່າງກາງໝູ່ບ້ານແບບນີ້ໄປ. ເສັ້ນທາງເສັ້ນນີ້ກໍສາມາດໄປຮອດເມືອງນາແລ ໄປອອກຢູ່ແຂວງຫຼວງນ້ຳທາໄດ້ເນາະ ເສັ້ນນີ້ເນາະ. ເສັ້ນທາງກໍເລີ່ມດີແລ້ວ ເພາະວ່າຝົນຕົກກໍຈະສາມາດໄປໄດ້ເນາະ ເສັ້ນທາງ. ດຽວຈະພາໄປເບິ່ງທາງນີ້ອີກຕື່ມ ເພາະວ່າທາງນີ້ຈະມີໝູ່ບ້ານຄົນອີກຕື່ມເນາະ. ດຽວເປັນຈັ່ງໃດກໍໄປເບິ່ງນຳກັນເລີຍ. Let's go. ໄປ. ໂອ້ ຄັກເນາະ. ໂອ້ ຕັກນ້ຳນີ້ ຕັກມາໃສ່ນ້ຳນີ້ ນີ້ບໍ່? ໂອ້ ນີ້ນ້ຳນີ້ ຕັກນີ້ ໄປ ບັດນີ້ນະ ເຫັນແລ້ວບໍ່? ເອົາຊີ້ນອັນນ່າ ຄວາຍຕາຍ. ໂອ້ ໂອ້ ບັນຍາກາດຍາມແລງເນາະ. ສະບາຍເລີຍ. ໂອ້ ໄປ ໄປ. ໂອ້ ບັນຍາກາດຍາມແລງ. ເປັນພາບທີ່ຫາເບິ່ງໄດ້ຍາກທີ່ສຸດນະ ພາບບັນຍາກາດແບບນີ້ນະ. ເປັດທັງໄກ່ຍາດກັນ. ລົດແຕັກໆ ລົດແຕັກໆ ມາເບິ່ງລົດແຕັກໆ. ບໍ່ຮູ້ວ່າທາງພີ່ນ້ອງຝັ່ງໄທນີ້ຈະເວົ້າວ່າລົດແມ່ນຫຍັງເນາະ. ພາສາລາວເອີ້ນວ່າລົດແຕັກໆ. ໂອ້ ຄັກຂະໜາດເລີຍນະນີ້. ໄປ ໄປ ຜູ້ໃດໄປນຳ? ໄປ. ເຮັດຈັ່ງໃດກໍຂີ່ໄປເນາະ. ດຽວຈະໄປສົ່ງຜູ້ໂດຍສານກ່ອນ. ຈັ່ງໃດ ມີເງິນບໍ່? 10 ບາດ. ບໍ່ມີ. ຜູ້ໜຶ່ງ 10 ບາດນະ ຜູ້ນີ້ 10 ບາດນະ ຜູ້ນີ້ 10 ບາດ ຈ່າຍມາ. ບໍ່ມີ. ຈ່າຍເປັນເງິນກີບກໍໄດ້. ບໍ່ມີ. 10,000 ກີບ ເອົາມາ. ບໍ່ມີ. ຊິໄປສົ່ງ. ໂອ້ ເອົາໄປລົດ ເປັນລົດອັນແທັກຊີບໍ່ນີ້ເນາະ. ໂອເຄເນາະ ຄລິບນີ້ກໍຂອບໃຈພໍ່ແມ່ພີ່ນ້ອງຫຼາຍໆ ທີ່ເຂົ້າມາຮັບຊົມຄລິບຂອງບ່າວຫຼັງຕັ້ງແຕ່ຕົ້ນຈົນຈົບຄລິບ ຈົນມາຮອດດຽວນີ້ເລີຍ. ຂອບໃຈຫຼາຍໆເນາະ. ສ່ວນຄລິບນີ້ບ່າວຫຼັງຂໍອະນຸຍາດໄປສົ່ງຜູ້ໂດຍສານກ່ອນ. ຜູ້ໂດຍສານມາເຕັມຄັນລົດແລ້ວ. ເອົາ ຕຽມພ້ອມແລ້ວບໍ່? ຕຽມ ຕຽມ ຕຽມພ້ອມບໍ່? ຕຽມ. ອອກລົດແລ້ວເດ້. ໂອເຄເນາະ ບ່າວຫຼັງຂໍຕົວໄປສົ່ງຜູ້ໂດຍສານກ່ອນ ດຽວເປັນຈັ່ງໃດເຈີກັນໃໝ່ຄລິບຕໍ່ໄປເດີ. ບາຍບາຍ. ໂອເຄ.